ແບ່ງປັນ ແບ່ງປັນ ອັນນີ້ກະຂໍນຳເພິ່ນເດີພີ່ນ້ອງເດີ. ອັນນີ້ເພິ່ນແບ່ງເດີ ເພິ່ນແບ່ງປັນເນາະ ເພາະວ່າເພິ່ນ 3 ເດືອນ ລ້ຽງໄກ່ເຢຍມາຫຼາຍໂຕແລ້ວເນາະ ກໍເລີຍຂໍແບ່ງອີກໂຕໜຶ່ງເນາະ. ครับ สวัสดีครับผม วันนี้ผมมีเวลาโอกาสได้มาท่องเที่ยว ไปรับเบิ่งรับชมฟาร์มไก่สายพันธุ์เยียเด้อครับเด้อ วันนี้ผมก็ได้พบพ้ออีกพี่น้องท่านหนึ่ง ເພິ່ນກໍເປັນຄົນໜຶ່ງທີ່ມັກພັດທະນາໄກ່ເຢຍເນາະ. ຕອນນີ້ຜົມຢູ່ກັບເພິ່ນແລ້ວເນາະ. ຂໍທັກທາຍສະບາຍດີ ສະບາຍດີເນາະທ່ານ. ສະບາຍດີເນາະ. ມື້ນີ້ກໍມີໄກ່ເຢຍທີ່ວ່າເພິ່ນໄດ້ພັດທະນາຢູ່ໃນຟາມຂອງເພິ່ນ ກໍມີຫຼາຍໂຕເຕີບເນາະ. ທັງໝົດໃນປັດຈຸບັນນີ້ໄກ່ຂອງທ່ານມີຈັກໂຕເນາະ? ລວມທັງໝົດ ໂຕນ້ອຍໂຕໃຫຍ່. ຫຼາຍຢູ່ເດ້. ໂອ້ ປະມານຢູ່ໃນ 20 ປາຍ 20 ປາຍໂຕ. ນີ້ແຫຼະພີ່ນ້ອງເອີຍ ປະມານ 20 ຕົວເດີ ຫຼືວ່າບາງພາສາກໍຮຽກວ່າ 20 ປາຍໂຕ 20 ຕົວເນາະ. ເພາະວ່າມັນເກີດມາແລ້ວ ຄົນເຂົາມາຊື້ແຕ່ຍັງນ້ອຍກໍໄດ້. ໂອ້ ເນາະ ມາຊື້ແຕ່ຍັງນ້ອຍກໍໄດ້. ນີ້ແຫຼະພີ່ນ້ອງ. ມັນກໍມາ. ໂອ້ ນີ້ແຫຼະເນາະ. ສາຍຂອງທ່ານນີ້ມີແຕ່ສາຍໄກ່ຫຍັງແດ່? ໄກ່ເຢຍບໍ່? ເຢຍ ເຢຍ. ນີ້ແຫຼະພີ່ນ້ອງເອີຍ ມີສາຍເຢຍໂດຍສະເພາະເດີພີ່ນ້ອງເດີ. ເຢຍ ພວກມາລໍ ເຢຍມາລໍ. ໂອ້ ມາລໍ ລໍຍາວ ລໍຍາວ. ໂອ້ ມີສອງໂຕພໍ່ພັນເນາະ. ເປັນພໍ່ພັນບໍ່ສອງໂຕນີ້? ໂຕນີ້ເປັນເຢຍ ເປັນເຢຍລະ IQ. ໂອ້ ເຢຍ IQ ເດີພີ່ນ້ອງເດີ. ລໍສັ້ນສະຫຼັບຍາວ. ໂອ້ ຄົມ ຄົມ. ໂອ້ ຕີແມ່ນຕີຄົມເນາະ. ໂອ້ ຈັບມາໃຫ້ດູເບິ່ງເນາະ ໃຫ້ FC ເພິ່ນເບິ່ງເນາະ. ເອົາເບິ່ງອີກໂຕໜຶ່ງກ່ອນ. ຈັບມາເບິ່ງໂຕນີ້ກ່ອນ. ໂອ້ ນີ້ເປັນເຢຍສີແດງເດີພີ່ນ້ອງເດີ. ໂອ້ ສວຍມາກພີ່ນ້ອງເອີຍ. ໝໍນີ້ລໍທຸກຍົກເລີຍໝໍນີ້. ນັ້ນພີ່ນ້ອງເອີຍ ນີ້ ນີ້ໆໆ ພີ່ນ້ອງ ປາ ພີ່ນ້ອງເອີຍ ສຸດຍອດ ສຸດຍອດ. ນີ້ສວຍພີ່ນ້ອງ. ອັນນີ້ນີ້ໄດ້ຈັກໄຟແລ້ວເນາະໂຕນີ້? ນີ້ໄດ້ຊະນະໄດ້ສອງໄຟແລ້ວ. ນັ້ນພີ່ນ້ອງເອີຍ ໄດ້ ບໍ່ໄດ້ຖ່າຍຄລິບເນາະ ບໍ່ໄດ້ຖ່າຍຄລິບເນາະ. ໂອ້ ແຕ່ວ່າຕອນນີ້ຖືວ່າເປັນພໍ່ພັນແລ້ວເນາະ ເປັນພໍ່ພັນຫຼັກແລ້ວ. ໂອ້ ເບິ່ງເດືອຍເບິ່ງຕໍ່ພີ່ນ້ອງ. ປາ ນີ້ພີ່ນ້ອງເອີຍ ນີ້ ເດືອຍນີ້ກໍປະມານ 3 ເຊັນເຄິ່ງເດີພີ່ນ້ອງເດີ. ນີ້ເດືອຍຕໍ່ 3 ເຊັນເຄິ່ງ. ເບິ່ງແຂ້ງ ເບິ່ງແຂ້ງ ດູພີ່ນ້ອງ. ນີ້ ເກັດສວຍ ໜ້າຕາ ໜ້າຕາ ນີ້ໜ້າຕາໂຫເຮງພີ່ນ້ອງ. ນີ້ ໂອ້ ສຸດຍອດເລີຍພີ່ນ້ອງເອີຍ. ນີ້ ໄປເບິ່ງໄອ້ IQ IQ. ອັນນີ້ກໍເປັນເຢຍສີແດງເນາະ. ມາເບິ່ງອີກຕົວໜຶ່ງພີ່ນ້ອງ ຕົວທີສອງ ຕົວທີສອງ. ນີ້ໆ ເພິ່ນຈັບມາໃຫ້ເບິ່ງອີກເດີພີ່ນ້ອງເດີ. ໂອ້ ສຸດຍອດ ສຸດຍອດພີ່ນ້ອງເອີຍ. ອັນນີ້ກໍເປັນຄລິບໜຶ່ງ ພາໃຫ້ບັນດາພີ່ນ້ອງເນາະ ໃຫ້ຮັບເບິ່ງຮັບຊົມດ້ວຍກັນເດີຄັບເດີ. ໂອ້ ພີ່ນ້ອງເອີຍ ໂອ້ ສວຍ ໂຕນີ້ກໍສວຍເໝືອນກັນພີ່ນ້ອງ. IQ. ຕອນນີ້ 2 ໂລ 2 ໂລ 8. ໂອ້ 2 ໂລ 8 ນະ. ເບິ່ງໜ້າຕາ. ໂອ້ ນ້ຳໜັກນີ້ 2 ໂລ 8 ບໍ່? ນີ້ແຫຼະພີ່ນ້ອງເອີຍ ໜ້າຕາເນາະ ໄກ່ເຢຍ ເຂົາເອີ້ນວ່າສີຫຍັງອັນນີ້? ໂອ້ ນີ້ເບີແຂ້ງພີ່ນ້ອງ ແຂ້ງດີ ຕີຫັກໂຕນີ້. ໂອ້ ລຳດີພີ່ນ້ອງ ຕີໜັກເນາະ ຕີແມ່ນ. ແມ່ນ. ໂຕນີ້ຊະນະພະມ້າໂຕໜຶ່ງ ກ້ອຍໂຕໜຶ່ງ. ໂອ້ ງາມ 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 ສວຍພີ່ນ້ອງ. ຈ່າຍລູກດີ ຈ່າຍລູກດີ. ໂອ້ ຈ່າຍລູກດີບໍ່? ຈ່າຍລູກດີ. ອໍ ພີ່ນ້ອງເອີຍ ເບິ່ງ ດູພີ່ນ້ອງນີ້ ບໍ່ເຫຼືອລູກນີ້ ກາມເປັນມັດໆຢູ່ເດີ. ກຳລັງຂານີ້ໜຽວແໜ້ນ. ໂອ້ ພີ່ນ້ອງເອີຍ. ຊິບໍ່ໃຫຍ່ລູກມັນນີ້. ໂອ້ ພີ່ນ້ອງມາຊື້ໂລດ. ປັດຈຸບັນນີ້ປະສົມຫຼາຍຄອກແລ້ວບໍ່? ປັດຈຸບັນນີ້ກະປະມານຍັງພັກຢູ່ປະມານສອງແມ່. ໂອ້ ສອງແມ່ກຳລັງພັກ ແຕ່ວ່າສ່ວນໂຕອື່ນຫັ້ນເຕີບໂຕແລ້ວເນາະ. 3 ເດືອນມາແລ້ວ. ໂອ້ ລູກຫຼານເຫຼນນີ້ຖືວ່າເຍອະ ຕອນນີ້ຫຼາຍເນາະ. ໂອ້ຍ ນີ້ເດີພີ່ນ້ອງເດີ ນີ້ກໍເປັນຟາມໜຶ່ງທີ່ວ່າເພິ່ນໄດ້ພັດທະນາໄກ່ເຢຍໂດຍສະເພາະເນາະ ໄກ່ເຢຍໂດຍສະເພາະ ສະໄຕລ໌ເຊີງຊົນກະເປັນລໍ້ເນາະ ມ້າລໍ້. ລໍ້ສັ້ນສະຫຼັບຍາວ. ໂອ້ ລໍ້ສັ້ນສະຫຼັບຍາວເນາະ. ນີ້ປະມານນີ້ເດີພີ່ນ້ອງເດີ ນີ້ນະ ເປັນໄກ່ສວຍຟາມໜຶ່ງເນາະ ເພິ່ນກໍໄດ້ພັດທະນາເຢຍທາງນັ້ນເນາະ ຟາມເພິ່ນບໍ່ມີໄກ່ໄຊງ່ອນ ບໍ່ມີໄກ່ແນວອື່ນເນາະ ມີແຕ່ເຢຍໂດຍສະເພາະເພິ່ນພັດທະນາເນາະ ເພາະວ່າເພິ່ນກະຫຼາຍປີມາແລ້ວເພິ່ນລ້ຽງໄກ່ເນາະ ກໍເລີຍເພິ່ນກໍໄດ້ສະຫຼັບເນາະ ຖືວ່າເພິ່ນມັກເຢຍ ເພິ່ນວ່າມັກເຢຍຫຼາຍກວ່າເນາະ. ໂອ້ ໂຕນີ້ນີ້ໄດ້ຊະນະຈັກໄຟແລ້ວໂຕນີ້? ສອງໄຟແລ້ວ. ໂອ້ ສອງໄຟແລ້ວພີ່ນ້ອງ ຖືວ່າໃນປັດຈຸບັນນີ້ກໍຖືວ່າເປັນພໍ່ພັນ ເພາະວ່າເສຍດາຍເນາະ. ເສຍດາຍ ມັນງາມ ເສຍດາຍ ຖ້າວ່າອອກຊົນຕະຫຼອດກະເສຍດາຍ ເພາະວ່າມີຜົນງານແລ້ວເນາະ. ໃນປັດຈຸບັນນີ້ລູກຂອງໂຕນີ້ນີ້ປະມານປະສົມມາຈັກແມ່ແລ້ວໂຕນີ້? ໂຕນີ້ບໍ່? ປະມານຢູ່ໃນສອງແມ່ແຫຼະ ສອງແມ່. ໂອ້ ໂຕນີ້ຍັງພັກອີກສອງແມ່. ໂອ້ ຍັງພັກອີກສອງແມ່. ໂອ້ ໝາຍຄວາມວ່າ ສີ່ແມ່ ສີ່ຕົວແມ່ເນາະ ໄດ້ພັກ ໄດ້ປະສົມແລ້ວສີ່ຕົວ ແລະສອງໂຕຫັ້ນຖືວ່າໄດ້ລູກຫຼານແລ້ວເນາະ. ແມ່ນແຖວນັ້ນບໍ່? ໂຕຢູ່ແຖວນັ້ນກໍແມ່ນບໍ່? ໂຕນີ້ເປັນລູກ ເປັນລູກໂຕນີ້. ເປັນລູກໂຕນີ້ ເປັນລູກໂຕແດງ ເປັນລູກເຢຍ ລູກເຢຍແດງ. ໂຕນີ້ເນາະ ແລະເປັນໂຕນີ້ບໍ່? ໂຕນີ້ແມ່ນບໍ່ນີ້? ນີ້ເບິ່ງເອົາພີ່ນ້ອງ. ໂອ້ ໄກ່ແມ່ລູກອ່ອນເດີພີ່ນ້ອງເດີ. ງາມ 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 ສວຍເດ້ ກຳລັງເກືອກ ກຳລັງຮ້ອງຫາເອີ້ນລູກໄກ່ເຢຍ ດູເອົາພີ່ນ້ອງເບິ່ງເອົາ. ລູກໄກ່ເຢຍກໍປະມານ ໜ້າຕາສ່ຳໃດ ກໍປະມານນີ້ແຫຼະພີ່ນ້ອງເອີຍ. ນີ້ແຫຼະ ກຳລັງມາ ກຳລັງມາ. ລູກເດ້ ລູກພໍ່ນີ້ແຫຼະນີ້. ໂອ້ ໂຕນີ້ເນາະ ໂຕນີ້ແຫຼະ ໂຕນີ້ເປັນພໍ່ເນາະ ໂຕນີ້ເປັນລູກ. ໂອ້ ພີ່ນ້ອງເອີຍ ນີ້ ສວຍ ສວຍ ສວຍ. ເຢຍໝົດ ເຢຍໝົດ. ນີ້ພີ່ນ້ອງເອີຍ ໂຕແມ່ກໍເຢຍ. ນີ້ ລູກເຢຍທາງນັ້ນເດີ. ນີ້ ລູກກໍປະມານນີ້ ກໍປະມານຈັກເດືອນແລ້ວເນາະໂຕນີ້? 3 ເດືອນ. ນີ້ 3 ເດືອນເດີ ໄກ່ 3 ເດືອນກໍຮ້ອຍປະມານນີ້ເດີພີ່ນ້ອງເດີ. ໂຕແມ່ໂຕຜູ້ແມ່ນໝົດ ແມ່ນໄກ່ເຢຍໝົດເນາະ. ນີ້ ອັນນີ້ກໍຍັງເປັນລູກເນາະ ອາຍຸ 3 ເດືອນເດີພີ່ນ້ອງເດີ. ໂອ້ ສວຍງາມ. ໂອ້ ຖືວ່າພໍ່ແມ່ນໂຕນີ້ເນາະ ພໍ່ພັນເນາະ. ແມ່ນແຫຼະ ໂຕນີ້ແຫຼະ. ໂອ້ ດູພີ່ນ້ອງ ຖືວ່າສຸດຍອດເນາະ ໄກ່ເພິ່ນນີ້. ໂອ້ ຖາມແດ່ ພັດທະນານີ້ເພື່ອອອກຊົນບໍ່ ຫຼືວ່າເພື່ອຂາຍ? ກໍໄດ້ພັດທະນາຂາຍ. ໂອ້ ນີ້ເດີພີ່ນ້ອງເດີ ຂາຍຕະຫຼອດ. ເພິ່ນອອກຊົນນີ້ສ່ວນນ້ອຍ ສ່ວນຫຼາຍເພິ່ນພັດທະນາຜະລິດ ຖືວ່າຜະລິດໃຫ້ຄົນອື່ນເນາະ. ເຂົ້າມາເບິ່ງ ໂຕໃດເຂົາມັກກໍເຂົ້າມາເອົາ. ແຕ່ລູກຄ້າ ລູກຄ້າມາຊື້ຕະຫຼອດ. ຖືວ່າທາງລູກຄ້າເພິ່ນກໍຖືວ່າຫຼາຍເຕີບໃນປັດຈຸບັນນີ້ເນາະ. ປີໜຶ່ງນີ້ເຄີຍຂາຍຈັກເທື່ອແລ້ວເນາະ? ປີໜຶ່ງນີ້ກະປະມານຢູ່ກະ ສົມທີ່ວ່າ ແຕ່ວ່າຜະລິດກໍບໍ່ຫຼາຍແຫຼະ ມັນກໍມີຫຼາຍເຮັດຫຼາຍອັນນີ້ເນາະ. ຖືວ່າຫຼາຍລອບເນາະ ປີໜຶ່ງນີ້ໄດ້ຂາຍຫຼາຍລອບ. ຫຼາຍລອບຢູ່ ແຕ່ວ່າຄືຕອນນີ້ບໍ່ສາມາດຈື່ໄດ້ ມັນຫຼາຍ. ຄືຕອນນີ້ນີ້ກໍບໍ່ເຫິງແລ້ວນີ້ ຊິໝົດແລ້ວນີ້. ອີກບໍ່ດົນເນາະ ອີກປະມານ 2 ເດືອນ 3 ເດືອນນີ້ເຂົ້າມາເອົາແລ້ວເນາະ ເປັນໄກ່ໜຸ່ມແລ້ວໃດ໋ ເພາະເພິ່ນເລັ່ງຫົວອາຫານ. ເພາະວ່າໄກ່ 3 ເດືອນເພິ່ນຍັງລ້ຽງຫົວອາຫານ ເພາະວ່າເລັ່ງໃຫ້ມັນເຕີບໂຕໃຫ້ສົມບູນແຂງແຮງດີ. ບັດມັນໃຫຍ່ມາແລ້ວກໍເຂົ້າມາເອົາມາແບ່ງເນາະ. ໂອ້ ນີ້ພີ່ນ້ອງເອີຍ ໂອ້ ສວຍ ສວຍ ມີແຕ່ໄກ່ເຢຍທັງນັ້ນພີ່ນ້ອງນີ້. ໂອ້ ສຸດຍອດ ສຸດຍອດພີ່ນ້ອງ. ນີ້ພີ່ນ້ອງເອີຍ ມີຕົວແມ່ຕົວຜູ້ຄົບເດີ ມີຫຼາຍສີເນາະ ສີໂຕຊາ ສີ ມັນມີຫຼາຍສີເນາະ. ແມ່ ມ່ນພໍ່ໂຕນີ້ ພໍ່ໂຕນີ້ ພໍ່ນີ້. ສ່ວນໂຕນີ້ເດ້ ໂຕນີ້ເດ້ ໂຕນີ້ ໂຕນີ້ກໍຍັງມີລູກຄືກັນບໍ່? ມີລູກເລີຍ. ນີ້ ໂຕນີ້ກໍເຢຍຄືກັນເດີພີ່ນ້ອງເດີ. ຈັບມາອີກໂຕນີ້ເນາະ ເພິ່ນເບິ່ງອີກຮອບທີສອງ. ນີ້ພີ່ນ້ອງ ສວຍທັງຄູ່ເດີພີ່ນ້ອງເດີ ສວຍງາມໝົດທັງສອງໂຕນີ້ເລີຍ. ນີ້ ອໍ ເດືອຍກໍໃຫຍ່ພີ່ນ້ອງເອີຍ ນີ້ ເບິ່ງເອົາເດືອຍ ເບິ່ງເດືອຍເບິ່ງຕໍ່ເດີພີ່ນ້ອງເດີ ບາງທ່ານຮຽກວ່າເດືອຍ. ໂຕນີ້ 26 ໂຕນີ້. ໂອ້ 26 ເນາະ ນີ້ເປັນໄກ່ລອຍຊົນ 26 ເນາະ ຄັນວ່າບ່ອນລ້ຽງຊົນແທ້ນີ້ກໍປະມານ 26 27 ປະມານນີ້ເນາະ ຫຼຸດລື່ນປະມານນີ້ແຫຼະ. ນີ້ພີ່ນ້ອງ ກາເປັນມັດໆເດີພີ່ນ້ອງເດີ. ຕອນ ໂອ້ ຕອນນີ້ປ່ອຍໃຫ້ປະສົມຕອນນີ້. ໂອ້ ຕອນນີ້ກຳລັງປະສົມເນາະ ປະສົມ ນີ້ ຍອດ ແມ່ຕົວປະສົມນີ້ ໂອ້ ນີ້ ແມ່ຕົວປະສົມນີ້. ຕົວນັ້ນແມ່ນແມ່ນະ ແມ່. ນີ້ ໂອ້ ຫຼາຍໄກ່ເພິ່ນນີ້ພີ່ນ້ອງເອີຍ ນີ້ແມ່ນໝົດນີ້. ແມ່ນໝົດແລ້ວ. ເພິ່ນລ້ຽງກໍລ້ຽງແບບປ່ອຍແບບນີ້ເລີຍເນາະ. ປ່ອຍທຳມະຊາດ ປ່ອຍທຳມະຊາດ. ລ້ຽງແບບທຳມະຊາດ ບາງຄັ້ງກໍເພິ່ນກໍຂັງໄວ້ເນາະ ບາງຄັ້ງກໍເພິ່ນປ່ອຍສະຫຼັບເນາະ. ແມ່ນ ອີງຕາມສະພາບການດິນຟ້າອາກາດເນາະ ອາກາດສົມບູນດີເພິ່ນກໍລ້ຽງປ່ອຍ ເພິ່ນວ່າ ອາກາດທີ່ວ່າມັນບໍ່ເໝາະສົມເພິ່ນກໍຂັງໄວ້ ປະມານນີ້ແຫຼະພີ່ນ້ອງເອີຍ. ການລ້ຽງແຖວບ້ານນອກບ້ານນາໃນຊຸມຊົນເນາະ ມັນກໍບໍ່ຄືກັນ ການລ້ຽງການພັດທະນາເນາະ ກະຫຼັກໆເພິ່ນກໍເນັ້ນເຢຍເນາະທ່ານເນາະ ເພິ່ນລ້ຽງໄກ່ເຢຍ. ເຢຍນີ້ມັນພັດທະນາດີ. ໂອ້ ພັດທະນາດີ. ຖືວ່າຄົນຕ້ອງການຫຼາຍວ່າຊັ້ນຊະ. ຄົນສົນໃຈຫຼາຍເຢຍ ມັນເຄື່ອງຊົນກໍດີ ແລ້ວກະຮູບຮ່າງລັກສະນະກະສວຍງາມເນາະ. ກໍປະມານນີ້ເດີພີ່ນ້ອງເດີ. ອັນນີ້ກໍຖືວ່າເປັນໄກ່ເຢຍທີ່ວ່າໄດ້ພົບພໍ້ເພິ່ນເນາະ ເປັນຄົນທີ່ວ່າມັກລ້ຽງໄກ່ເນາະ ຄົນໜຶ່ງທີ່ວ່າພັດທະນາມາຫຼາຍປີແລ້ວ. ເຄີຍລ້ຽງໄກ່ຈັກປີແລ້ວເນາະ? 4 ປີແລ້ວ. ນີ້ພີ່ນ້ອງເອີຍ 4 ປີເດີ ກະຖືວ່າສົມຄວນເນາະ. 4 ປີນີ້ກະບໍ່ໝາຍຄວາມວ່າເຫິງໆເທື່ອໜຶ່ງ ແຕ່ວ່າທຸກມື້ແຫຼະເພິ່ນດູແລເນາະ ທຸກວັນ ທຸກວັນ ແຕ່ໄລຍະກະ 4 ປີ ເພິ່ນກະຮູ້ຈັກປະສົບປະການສົມຄວນເນາະ ການບຳລຸງຮັກສາເນາະ ການລ້ຽງເຮັດໃຫ້ໄກ່ຫັ້ນເຕີບໂຕແຂງແຮງເນາະ ເພິ່ນກະມີວິທີຄືກັນເນາະ. ອັນນີ້ກໍຖືວ່າເປັນເທັກນິກໜຶ່ງເນາະ ເປັນລ້ຽງແບບທຳມະຊາດ. ໂອ້ ພີ່ນ້ອງເອີຍ ຄລິບນີ້ກໍປະມານນີ້ເດີພີ່ນ້ອງເດີ. ກໍຢ່າລືມຂໍໃຫ້ກຳລັງໃຈກັບພີ່ກັບນ້ອງເນາະ ກົດຕິດຕາມຊ່ອຍກັນເດີ ເພື່ອບໍ່ພາດໃນຄລິບຕໍ່ໄປເນາະ. ກໍຍັງຊິ ເພາະວ່າຊ່ອງນີ້ກໍເປັນຊ່ອງຖ່າຍທອດໄກ່ຊົນໂດຍສະເພາະເນາະ ຊື່ຊ່ອງລ້ຽງໄກ່ຊົນພະມ້າງ່ອນເນາະ ປະມານນີ້ເນາະ. ກໍຢາກໃຫ້ພີ່ນ້ອງຮັບເບິ່ງຮັບຊົມນຳກັນເນາະ. ກໍຂໍຂອບອົກຂອບໃຈເນາະ ກັບ ຂອບໃຈ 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 ທ່ານເນາະ ທີ່ວ່າໃຫ້ໂອກາດຜົມທີ່ໄດ້ມາຖ່າຍເບິ່ງຟາມໄກ່ສາຍພັນເຢຍເນາະ ໄກ່ເຢຍ ສວຍໆ ນີ້ ເດືອຍຕໍ່ປະມານນີ້ເດີພີ່ນ້ອງເດີ. ນີ້ ສຸດຍອດ ງາມ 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 ສວຍມາກເນາະ. ນີ້ຫາງກະດົກອົກຕັ້ງເດີພີ່ນ້ອງເດີ ນີ້ ແລ້ວກະກັບໂຕນີ້ເນາະ ເດ້. ຂຶ້ນມາອີກໂຕໜຶ່ງເນາະ ໃຫ້ມາຢູ່ທາງຫຼັງຊຸມນີ້ ເພື່ອພີ່ນ້ອງບາງທ່ານ ປ່ອຍເລີຍກໍໄດ້ເດ້. ນີ້ ຫາວຂະໜາດພີ່ນ້ອງເອີຍ ສອງໂຕນີ້ຫາວ ນີ້ໂຫດໆເດີພີ່ນ້ອງເດີ. ໂອ້ ສວຍມາກ ສວຍມາກ ຫາງກະດົກ ຫາງກະດົກອົກຕັ້ງ ເພິ່ນວ່າສອງໂຕນີ້ ນັ້ນພີ່ນ້ອງເອີຍ. ເປັນພໍ່ພັນເດີພີ່ນ້ອງ ເປັນພໍ່ພັນເດີ. ພໍ່ພັນໝົດທັງຄູ່ເນາະ. ຖ້າໃຜຕ້ອງການລູກກໍມາເລີຍກໍໄດ້. ແນ່ ນີ້ເພິ່ນພັດທະນາເພື່ອແບ່ງເດີພີ່ນ້ອງເດີ. ເພິ່ນແບ່ງລາຄາລະຄົມກະ ກໍບໍ່ແພງ. ບໍ່ແພງ. ປານກາງ. ກາງ. ເປັນລາຄາແບ່ງປັນເນາະ. ຜູ້ໃດສະດວກສາມາດຕິດຕໍ່ໄດ້ ກໍທັກມາກໍໄດ້ເດີ ຜ່ານທາງຊ່ອງຂອງຜົມນີ້ເນາະ ຊິໄປຫາ ມາຫາເພິ່ນເອງດອກ. ລູກຍັງຫຼາຍຢູ່ປັດຈຸບັນນີ້ເນາະ ລູກຍັງຫຼາຍໂຕ. ປັດຈຸບັນນີ້ປະມານຈັກໂຕ ລູກປະມານ 3 ເດືອນ 4 ເດືອນນີ້? ປະມານ 20 ໂຕ. ໂອ້ ປະມານ 20 ຕົວເດີພີ່ນ້ອງເດີ 20 ໂຕ 20 ຕົວເນາະ. ໂຕຜູ້ ລວມໂຕແມ່ໂຕຜູ້ 20 ໂຕນີ້ປະມານລຸ້ນ 3 ເດືອນແມ່ນບໍ່? 3 ເດືອນ. ລຸ້ນ 3 ເດືອນ. ສ່ວນອັນນ່າ 1 ເດືອນບໍ ຄືແມ່ລູກອ່ອນ ຄືເປັນແບບນີ້ເນາະ ກະຍັງບໍ່ນັບໂຕຍັງພັກນີ້ ກະຍັງຫຼາຍໂຕຢູ່. ໂຕນັ້ນປະມານສັບປະດາກວ່າ. ໂອ້ 1 ສັບປະດາກວ່າເດີພີ່ນ້ອງເດີ ນີ້ເດ້. ນີ້ ປະມານນີ້ເດີ ການລ້ຽງຂອງເພິ່ນເນາະ. ນີ້ ເພິ່ນລ້ຽງແບບນີ້ພີ່ນ້ອງ ງ່າຍໆ ກໍຍັງຫຼາຍເຕີບຢູ່ເດ້. ພຸ້ນ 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 ມີແຕ່ໄກ່ເດີ ມີແຕ່ຄອກໄກ່. ໂອ້ ພີ່ນ້ອງເອີຍ ກໍປະມານນີ້ເດີພີ່ນ້ອງເດີ. ພັດທະນາແບບເບົາໆ. ການພັດທະນາແຖວບ້ານນອກບ້ານນາໃນຊົນນະບົດເນາະ ກໍປະມານນີ້ເດີພີ່ນ້ອງເດີ. ນີ້ ໂອ້ ສວຍທັງຄູ່ເລີຍພີ່ນ້ອງເອີຍ. ນີ້ ຫາວໝົດທັງສອງໂຕ. ສຸດຍອດ ສຸດຍອດ. ກໍຂໍຂອບອົກຂອບໃຈກັບທ່ານເນາະ ແລ້ວກໍຂໍຂອບອົກຂອບໃຈກັບ FC ໝົດສູ່ຜູ້ສູ່ຄົນເດີຄັບເດີ. ກໍຄລິບໜ້າເຮົາຈະໄດ້ພົບພໍ້ກັນໃໝ່ ທີ່ຈະໄດ້ມາຖ່າຍທຳເປັນຄລິບໄກ່ທີ່ສວຍໆ ໃຫ້ພີ່ໃຫ້ນ້ອງຮັບເບິ່ງຮັບດູດ້ວຍກັນເນາະ. ຄລິບນີ້ກໍປະມານນີ້ເດີຄັບເດີ. ຂໍໃຫ້ພອນ ປີໃໝ່ສົງການກຳລັງຈະມາເຖິງນີ້ເນາະ. ກໍຂໍໃຫ້ພີ່ນ້ອງໝົດສູ່ຜູ້ສູ່ຄົນໂຊກດີກໍແລ້ວກັນເນາະ. ເພິ່ນວ່ານອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນນອນຂໍໃຫ້ໄດ້ເງິນແສນ ຂໍໃຫ້ໄດ້ແຫວນໃສ່ຮ້ອຍ ຂໍໃຫ້ໄດ້ສ້ອຍໃສ່ຄໍ ເງິນບາດໃຫ້ໄດ້ເຕັມກະຕ່າ ເງິນໂດລາຂໍໃຫ້ໄດ້ເຕັມກະເປົາກໍແລ້ວກັນເດີຄັບເດີ. ກໍຢ່າລືມກົດໄລກົດແຊຊ່ອງຜົມດ້ວຍ ແລ້ວກໍຕິດຕາມດ້ວຍກັນເດີຄັບເດີ ຝາກຕິດຕາມດ້ວຍ. ຂໍຂອບໃຈເດີ ສະຫວັດດີຄັບ. ແບ່ງປັນ ແບ່ງປັນພີ່ນ້ອງ. ອັນນີ້ກະຂໍນຳເພິ່ນເດີພີ່ນ້ອງເດີ. ອັນນີ້ເພິ່ນແບ່ງເດີ ເພິ່ນແບ່ງປັນເນາະ ເພາະວ່າເພິ່ນ 3 ເດືອນ ລ້ຽງໄກ່ເຢຍມາຫຼາຍໂຕແລ້ວເນາະ ກໍເລີຍຂໍແບ່ງອີກໂຕໜຶ່ງເນາະ. ອັນນີ້ຖືວ່າເພິ່ນແບ່ງປັນເນາະ. ນີ້ພີ່ນ້ອງ ສວຍ ອາຍຸກໍປະມານ 3 ເດືອນນີ້ແຫຼະ. ອັນນີ້ກໍຖືວ່າໄດ້ມາຢ້ຽມຢາມຟາມເພິ່ນ ກໍເລີຍຂໍແບ່ງສັກຕົວໜຶ່ງເນາະ. ອັນນີ້ກໍເພິ່ນມາແຈກມາແບ່ງປັນເດີ ກໍເປັນ ປີໃໝ່ ມາແຈກປີໃໝ່ ເປັນພີ່ນ້ອງລຶ້ງເຄີຍກັນ ຮູ້ຈັກກັນເນາະ. ອັນນີ້ກໍເປັນປີໃໝ່ສົງການເນາະ ປີໃໝ່ກໍບໍ່ມີຫຍັງຂອງຂວັນເນາະ ເພິ່ນກໍໃຫ້ໄກ່ໂຕໜຶ່ງເປັນຂອງຂວັນເນາະ. ກໍຂໍຂອບອົກຂອບໃຈກັບເພິ່ນເນາະ ທີ່ວ່າເພິ່ນກໍເປັນຟາມໜຶ່ງເນາະ ຟາມແບບບ້ານໆນີ້ແຫຼະພີ່ນ້ອງ ແຕ່ວ່າເປັນຟາມໜຶ່ງທີ່ວ່າໂດ່ງດັງ ຫຼາຍຄົນມາຮັບເອົານຳເພິ່ນນີ້ເນາະ ຂໍແບ່ງນຳເພິ່ນ ເກັດແຂ້ງເກັດຂາກໍປະມານນີ້ເດີພີ່ນ້ອງເດີ. ອັນນີ້ຖືວ່າເພິ່ນຄັດໃຫ້ ເພິ່ນເລືອກໃຫ້ເດີພີ່ນ້ອງເດີ. ຜົມກໍຍັງເລືອກບໍ່ເປັນປານໃດ ເພາະວ່າເພິ່ນກໍເຄີຍພັດທະນາໄກ່ ເພິ່ນຮູ້ຈັກເນາະ ໄກ່ທີ່ວ່າເອີ້ນວ່າເປັນຕົວໜຶ່ງທີ່ວ່າຄ້ຳຄູນເນາະ ເປັນໄກ່ຕົວເກັ່ງ ກໍປະມານນີ້ເດີພີ່ນ້ອງເດີ. ອັນນີ້ກໍໄກ່ 3 ເດືອນ ຕົວຜູ້ແມ່ນບໍ່ຕົວນີ້ເນາະ? ເປັນຕົວຜູ້ ແຕ່ວ່າເປັນສີເຢຍເນາະ ສວຍ. ກໍຂໍຂອບອົກຂອບໃຈກັບເພິ່ນເນາະ. ປະມານນີ້ເດີພີ່ນ້ອງເດີ. ຂອບໃຈ ໃຫ້ໂຊກໃຫ້ໝານ ເຮັງໆ.